ເຫດການທີ່ສະເທືອນໃຈ ແລະ ເສົ້າໃຈສຸດໆ ພີ່ນ້ອງເອີຍ, ນັ້ນກໍຄືແຊັດສຸດທ້າຍ ແຊັດສຸດທ້າຍກັບແຟນເນາະ ຫຼັງຈາກທີ່ອອກບໍ່ໄດ້ ຕອນທີ່ໄຟໄໝ້ໂຮງເບຍລາດພ້າວເນາະ ພີ່ນ້ອງເນາະ ຢູ່ທີ່ຝັ່ງໄທ. ບ່າວໄຊເຫັນຂ່າວນີ້ສຸດເສົ້າເລີຍພີ່ນ້ອງເອີຍ ແລ້ວກໍຕຳຫົວໃຈເລີຍຫັ້ນນະ ເພາະວ່າລາວແຊັດຫາແຟນ ລາວບອກວ່າຕອນນີ້ນີ້ໄຟມັນມາໄວທີ່ສຸດ ໄຟມາເລັວທີ່ສຸດນະພີ່ນ້ອງ. ເຂົາຍັງຫາທາງອອກບໍ່ໄດ້ ບອກລະຫັດທະນາຄານ ບອກລະຫັດ ATM ວ່າຊັ້ນຊະ ບອກລະຫັດຕູ້ເຊບກໍວ່າໄດ້ພີ່ນ້ອງ ວ່າເງິນທີ່ເຫຼືອຢູ່ໃນຫັ້ນ ລະຫັດເກົ່າລະຫັດເດີມ ໃຫ້ເຈົ້າເອົາໄວ້ ໃຫ້ເຈົ້າເກັບໄວ້ ແລ້ວກໍກັບລູກເດີ. ບ່າວໄຊເຫັນແລ້ວ ໂອ້ຍ ເສົ້າໃຈແຮງພີ່ນ້ອງເອີຍ ເຫັນພາບນີ້ຫັ້ນນະ. ບ່າວໄຊບໍ່ຢາກເວົ້າເຖິງຕອນທີ່ວ່າໄຟລຸກ ຫຼາຍໆຄົນກໍຊິເຫັນເນາະ ລຸກພຸ່ງອອກມານີ້ເປັນຕາຢ້ານແຮງພີ່ນ້ອງເອີຍ. ນີ້ຄືແຊັດທີ່ວ່າເພິ່ນແຊັດເນາະ ແລ້ວກໍຜູ້ທີ່ວ່າເປັນແຟນກໍຕອບວ່າ ບໍ່ໃຫ້ເວົ້າແບບນັ້ນນະ ຕອນນີ້ຫາທາງອອກໄດ້ຫຼືຍັງ ວ່າຊັ້ນຊະ ເພິ່ນຖາມກັນເນາະພີ່ນ້ອງ. ບ່າວໄຊເຫັນ ໂອ້ຍ ພີ່ນ້ອງເອີຍ ເສົ້າສະເທືອນໃຈອີ່ຫຼີ ແລ້ວກໍບໍ່ໄດ້ຕອບແຊັດເລີຍ ແລ້ວກໍມິດເລີຍ. ຂໍສະແດງຄວາມເສຍໃຈນຳອີ່ຫຼີເນາະ. ແລ້ວກໍມີອີກເນາະພີ່ນ້ອງເນາະ ຂໍ້ຄວາມໜຶ່ງສາຍເຂົ້າພີ່ນ້ອງ ສາຍໂທລະສັບ ທີ່ວ່າກູ້ໄພເຂົາໄປເກັບອຸປະກອນເນາະ ເປັນກະເປົາເງິນ ເປັນໂທລະສັບ ແລ້ວກໍມີສາຍເຂົ້າວ່າຕອນນີ້ກັບໄດ້ຫຼືຍັງ ກັບໄດ້ຫຼືຍັງ ໃກ້ຈະເຊົ້າແລ້ວນະພີ່ນ້ອງ. ໝູ່ໂທນຳວ່າຊັ້ນຊະ ຫຼືວ່າແຟນໂທນຳ ພໍ່ແມ່ໂທນຳ ແຕ່ວ່າໂທລະສັບນັ້ນຈະແມ່ນໂທລະສັບຜູ້ໃດ ຕອນນີ້ຍັງຫາເຈົ້າຂອງບໍ່ເຫັນ. ຖືກຊ່ວງໄຟໄໝ້ເນາະພີ່ນ້ອງເນາະ ໄຟໄໝ້ປະມານ 10 ໂມງ 10 ໂມງເຄິ່ງ ຫຼືວ່າ 5 ທຸ່ມເນາະພີ່ນ້ອງເນາະ. ຖ້າວ່າເປັນທາງຝັ່ງໄທ ຖ້າວ່າເປັນທາງຝັ່ງລາວ ທາງບ່າວໄຊ ເພາະວ່າຄົນກະຕອນນັ້ນເຂົາກຳລັງມ່ວນ ກຳລັງ ເອີ້ນວ່າເຂົາກິນດື່ມກັນເນາະ ຢູ່ໃນຜັບ ຢູ່ໃນບາວ່າຊັ້ນຊະ. ແຕ່ວ່າເກີດເຫດທີ່ວ່າມັນເກີດເຫດຂຶ້ນ ໄຟລຸກຂຶ້ນມາກະທັນຫັນວ່າຊັ້ນຊະ ອອກມານຳບໍ່ທັນ. ແລ້ວກະມີມືກີຕາທີ່ວ່າລອດອອກມາໄດ້ ເຂົາມາໃຫ້ສຳພາດພີ່ນ້ອງ ເຂົາມາໃຫ້ສຳພາດວ່າ ຄົນທີ່ວ່າລອດອອກມາ ຖ້າວ່າເຂົາຕັດສິນໃຈຢູ່ອີກ 3 ວິນາທີ ແມ່ນບໍ່ລອດຄືກັນເນາະ ແມ່ນບໍ່ລອດຄືກັນເນາະ ແມ່ນຕຸຍນຳກັນເລີຍ. ແຕ່ວ່າເຂົາຕັດສິນໃຈອອກມາວິດປະມານ 5 ວິນາທີເທົ່ານັ້ນເນາະ. ຫຼັງຈາກອອກມາວິດແລ້ວເນາະ ໄຟກໍພຸ່ງອອກມາເລີຍ ເພາະວ່າເຂົາໄດ້ມີກິ່ນ ໄດ້ກິ່ນວ່າຊະ ກິ່ນແປກໆ ກິ່ນແບບລັກສະນະແບບວ່າບໍ່ເຄີຍມີກິ່ນແບບນີ້ມາກ່ອນຫັ້ນນະ. ເຂົາກໍເຄີຍມາຫຼິ້ນຢູ່ຮ້ານນີ້ຢູ່ເນາະ ຢູ່ທີ່ລາດພ້າວນະພີ່ນ້ອງ ແຕ່ວ່າເຂົາໄດ້ກິ່ນແປກໆ ບາດນີ້ເຂົາກໍເລີຍ ມັນເອະໃຈນະ ຄິດວ່າຊິເກີດໄຟໄໝ້ ເຂົາກໍເລີຍອອກມາກ່ອນ. ຫຼັງຈາກອອກມາວິດປະມານ 5 ວິນາທີພີ່ນ້ອງ ໜຶ່ງ ສອງ ສາມ ສີ່ ຫ້າ ກໍບຶ້ມເລີຍ. ຄົນທີ່ວ່າກຳລັງມ່ວນ ກຳລັງເມົາຢູ່ຫັ້ນນະ ມັນກໍອອກບໍ່ໄດ້ ອອກບໍ່ທັນ ຄົນຫຼາຍ. ຄົນທີ່ວ່າຢູ່ໃນຫ້ອງນ້ຳ ກໍຖືວ່າເຫດການນີ້ກໍເຮັດໃຫ້ຫຼາຍໆຄົນເນາະ ຖືວ່າເສຍຊີວິດ ແລ້ວກໍຕຸຍຫຼາຍເນາະພີ່ນ້ອງເນາະ ບາດເຈັບ ແລ້ວກໍມີທັງຄົນລາວອີກສອງຄົນເນາະ ທີ່ວ່າຢູ່ໃນຫັ້ນວ່າຊັ້ນຊະ. ບ່າວໄຊກໍຂໍສະແດງຄວາມເສຍໃຈນຳຫຼາຍໆ ໂດຍສະເພາະແມ່ນສິ່ງທີ່ວ່າບີບສະເທືອນໃຈທີ່ສຸດເນາະພີ່ນ້ອງເນາະ ນັ້ນກໍຄືແຊັດສຸດທ້າຍເນາະ ທີ່ວ່າແຊັດກັນນະ. ບ່າວໄຊເຫັນເຂົາລົງໃນຕິກຕັອກ ແລ້ວກໍຫຼາຍໆຫັ້ນນະ ບ່າວໄຊເຫັນແລ້ວກໍຮູ້ສຶກເສົ້າໃຈເລີຍພີ່ນ້ອງເອີຍ. ເຫດການແບບນີ້ເກີດຂຶ້ນ ໂອ້ ແບບວ່າເຮັດຫຍັງບໍ່ທັນເນາະພີ່ນ້ອງເນາະ ແບບວ່າເອົາຊີວິດລອດບໍ່ທັນວ່າຊັ້ນຊະ ແບບນີ້ຫັ້ນນະ. ຜູ້ໃດອອກມາລອດຖືວ່າເປັນບຸນ ແຕ່ວ່າຜູ້ໃດທີ່ວ່ານີ້ກໍ ບ່າວໄຊກໍຂໍສະແດງຄວາມເສຍໃຈນຳເນາະ. ບໍ່ວ່າຊິເຫດການຢູ່ທາງໄທເນາະ ຢູ່ທາງລາວຄືກັນເນາະພີ່ນ້ອງເນາະ ແຜ່ນດິນຍຸບ ແຜ່ນດິນຍຸບຢູ່ທີ່ສະຫວັນນະເຂດ ກໍບໍ່ຮູ້ສາເຫດຄືກັນເນາະ. ເກີດເຫດການແປກໆຫຼາຍເນາະ ຊ່ວງນີ້ເນາະພີ່ນ້ອງເນາະ. ຈັ່ງໃດກໍຂໍໃຫ້ທຸກຄົນປອດໄພເນາະ ຂໍໃຫ້ທຸກຄົນປອດໄພ ຜູ້ທີ່ວ່າຖືກໄຟເນາະພີ່ນ້ອງເນາະ ຫຼືວ່າລອດອອກມາໄດ້ ກໍຂໍໃຫ້ປອດໄພພີ່ນ້ອງ ຂໍໃຫ້ທຸກຄົນປອດໄພເນາະ. ຂໍສະແດງຄວາມເສຍໃຈນຳເບິດທຸກໆຄົນເນາະ ທີ່ວ່າສູນເສຍຄົນທີ່ວ່າຮັກໄປໃນເຫດການນີ້ພີ່ນ້ອງ. ບ່າວໄຊກໍບໍ່ຈັກຊິເວົ້າຈັ່ງໃດ ບ່າວໄຊເຫັນເສບ ບ່າວໄຊເບິ່ງຂ່າວເສບຂ່າວ ບ່າວໄຊກໍບໍ່ຈັກຊິເວົ້າຄືກັນເນາະ. ໂດຍສະເພາະແມ່ນແຊັດສຸດທ້າຍ ແລ້ວກໍສຽງໂທເຂົ້າພີ່ນ້ອງ ສຽງໂທເຂົ້າ ຫາໝູ່ ຫຼືວ່າຫາຄົນຮັກບໍ່ ຊີ້ນະ ຍັງບໍ່ທັນກັບມາ. ແຕ່ວ່າເຫດການນີ້ກໍເກີດຂຶ້ນ ແບບວ່າເຮັດໃຫ້ທຸກຄົນນີ້ຫົດຫູ່ໃຈວ່າຊັ້ນຊະ. ມັນເກີດຂຶ້ນກະທັນຫັນຫຼາຍຫັ້ນນະ. ອີກຢ່າງກໍຄືເຮົາຮູ້ເນາະ ມັນມີແອລກໍຮໍ ມັນມີວັດຖຸທີ່ວ່າໄວໄຟຢູ່ໃນຫັ້ນນະ ມັນກະ ເວລາເກີດເຫດແບບນີ້ຂຶ້ນ ມັນກະເອົາຫຍັງບໍ່ທັນ ມັນຕຸ້ມຕ່ຳເລີຍຫັ້ນນະ. ຜູ້ໃດທີ່ວ່າລອດມາໄດ້ກໍແມ່ນນາທີຊີວິດ ນາທີເປັນ ນາທີຕາຍເນາະ ລອດຫວຸດຫວິດເດ້ພີ່ນ້ອງເອີຍ. ສຳລັບບ່າວໄຊເຫັນພາບນະ ໂອ້ ບ່າວໄຊຈົນບໍ່ເອົາຂຶ້ນນະ ເຫັນແລ້ວມັນສະເທືອນໃຈຫຼາຍພີ່ນ້ອງ. ບ່າວໄຊຂໍເປັນກຳລັງໃຈໃຫ້ເບິດທຸກໆຄົນເດີ ຂໍໃຫ້ທຸກຄົນລອດປອດໄພ. ແລ້ວກະມີອີກຜູ້ຍິງຄົນໜຶ່ງເນາະ ທີ່ວ່າລາວເວົ້າຫັ້ນນະພີ່ນ້ອງ ລາວເວົ້າໃນເຫດການເນາະ ຕອນນັ້ນມັນມີກິ່ນແປກໆ ມັນມີຄວັນຂຶ້ນມາ ລາວຮູ້ສຶກວ່າມັນຊິເກີດໄຟໄໝ້ ລາວກໍເລີຍອອກມາກ່ອນ ແຕ່ວ່າເອື້ອຍຂອງລາວຫັ້ນເຂົ້າໄປຫ້ອງນ້ຳວ່າຊັ້ນ ໃນຊ່ວງນັ້ນ ແຕ່ວ່າລາວອອກມາບໍ່ຄາວພໍດີ ມັນກໍລະເບີດຂຶ້ນເລີຍ ລະເບີດຂຶ້ນ ຫຼັງຈາກລະເບີດຂຶ້ນແບບນັ້ນແລ້ວ ທີນີ້ບັດນີ້ ຕອນນີ້ນີ້ລາວຍັງບໍ່ທັນເຫັນເນາະ ລາວຍັງບໍ່ທັນເຫັນເອື້ອຍລາວທີ່ວ່າໄປເຂົ້າຫ້ອງນ້ຳນະ ພີ່ສາວອີກຄົນທີ່ໄປເຂົ້າຫ້ອງນ້ຳ ແລ້ວກະທີນີ້ອອກມາໄດ້ພີ່ນ້ອງ ລາວອອກມາໄດ້ ແຕ່ວ່າທີ່ວ່າເຂົາດັບໄຟແລ້ວ ແລ້ວກະເຂົາຄົ້ນຫານະພີ່ນ້ອງ ເຂົາຄົ້ນຫາ ຕອນນີ້ເຫັນແຕ່ກະເປົາເນາະ ກະເປົາຂອງເອື້ອຍຫັ້ນນະ ຂອງພີ່ສາວຂອງລາວຫັ້ນນະ ຜູ້ຍິງຄົນນັ້ນນະ ແຕ່ວ່າຍັງບໍ່ທັນເຫັນເອື້ອຍ ວ່າເອື້ອຍຕອນນີ້ໄປໃສເນາະ ຄືຊິຮູ້ສຶກເສຍໃຈແຮງວ່າຊັ້ນຊະ. ສຳລັບບ່າວໄຊ ຄືບ່າວໄຊນີ້ ຖ້າເປັນບ່າວໄຊລາວກໍແຈ້ງວ່າເອື້ອຍນີ້ ສຳລັບເອື້ອຍຂອງລາວຫັ້ນນະ ລາວແຈ້ງວ່າເປັນຜູ້ເສຍຫາຍແລ້ວ ເປັນຜູ້ຫາຍວ່າຊະ ຫາຍໄປວ່າຊັ້ນຊະ. ແຕ່ວ່າຕອນນີ້ຍັງຄົ້ນຫາຢູ່ ແຕ່ວ່າບ່າວໄຊກໍຂໍເປັນກຳລັງໃຈໃຫ້ເບິດທຸກຄົນເນາະ ຂໍໃຫ້ລອດປອດໄພ ຂໍໃຫ້ມີປາຕິຫານເນາະພີ່ນ້ອງເນາະ. ຜູ້ທີ່ວ່າບາດເຈັບກໍຂໍໃຫ້ລອດປອດໄພໄວເດີພີ່ນ້ອງເອີຍ. ບ່າວໄຊເຫັນແລ້ວກໍເລີຍ ບ່າວໄຊຢາກມາເວົ້າຫັ້ນນະ ຕອນທີ່ວ່າບ່າວໄຊເຫັນແຊັດສຸດທ້າຍເນາະພີ່ນ້ອງເນາະ ຫົດຫູ່ໃຈອີ່ຫຼີພີ່ນ້ອງເອີຍ.